ໜູ. ໜູ? ໂດຍ. ໄອ້ຍະ ໜູຄືໃຫຍ່ແທ້ ກິນໄດ້ຊິເບິດ. ອໍ ໜູຫຍັງອັນນັ້ນ? ບໍ່ຮູ້. ເອົ້າ ຄືມີລູກມັນບໍ່ນະ? ປ້າ ເອົາຂຶ້ນເບິ່ງດູລູກມັນນະ. ອາໂກຍ ກິນໄດ້ຊິເບິດບາດນີ້ລູກມັນ. ໄຂເບິ່ງດູ ຂຽດນ້ອຍຫຼືຂຽດໃຫຍ່ນີ້? ຂຽດນ້ອຍ. ອໍ ຂຽດນ້ອຍບໍ່ໂຕນີ້? ມັນຄົນລະເກດກັນຊັ້ນນະ. ນີ້ແຫຼະ. ໄຄແນ່ເນາະ ໄຄແນ່ຍັງຖືກເລກ ບຸນຍັງມີຢູ່ນ້ອງ ນີ້ແຫຼະກໍບອກໃຫ້. ອັນນີ້ບໍ່ເພິ່ນບອກນະ? ເອີ ດີໆ ສຸດຍອດ. ໂອ້ ຄົນນ້ອຍເພິ່ນບອກເລກ ເພິ່ນບອກວ່າແນວໃດນະ? ມັນບອກ ອ້າວເນາະພີ່ນ້ອງ ຫຼັງຈາກມາແຕ່ຢ້ຽມຢາມນ້ອງລິນດາກັນຍາເພິ່ນພີ່ນ້ອງເນາະ ກໍມາຢ້ຽມຢາມນ້ອງໄກ່ທອງ ຄອບຄົວນ້ອງໄກ່ທອງເພິ່ນພີ່ນ້ອງ ບາດນີ້ກໍໄດ້ເນາະ. ຫຼັງຈາກບ່າວນ້ອຍລົງໄປບ້ານ ໄດ້ອອກຈາກໂຮງໝໍເປັນທີ່ຮຽບຮ້ອຍພີ່ນ້ອງເນາະ. ປາໂທ້ ຖືວ່າບັນຍາກາດເຢັນພີ່ນ້ອງເນາະ ຊ່ວງນີ້ກໍຊ່ວງຍາມໜາວວ່າຊັ້ນຊະເນາະ. ໂອ້ ພີ່ນ້ອງເວົ້າຫຼາຍກໍຢາກເມື່ອຍພີ່ນ້ອງ ຂໍໂທດຂໍອະໄພເດີພີ່ນ້ອງ ແບບວ່າຫົວໃຈຍັງແບບຢາກຊິຜິວໆ ພີ່ນ້ອງເນາະ ບ່າວນ້ອຍ ອາການຍັງແບບຫາຍບໍ່ຂາດວ່າຊັ້ນຊະພີ່ນ້ອງເອີຍເນາະ. ມັນກໍຢາກລົວໆຈັກໜ້ອຍພີ່ນ້ອງ ຂໍໂທດຂໍອະໄພ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ເຂົ້າໄປຫາທາງນ້ອງໆເພິ່ນກັນເລີຍ. ວ້າ ໂຕເຢັນໆ ປາກຢາກແຂງຈັກເລັກຈັກໜ້ອຍພີ່ນ້ອງເອີຍ. ໂອ້ ນ້ອງພອນ ໂອ້ ສະບາຍດີນ້ອງພອນ. ໂດຍ ສະບາຍດີ. ໂຕເຮັດກະຕູບຫຍັງອັນນີ້ ເຮືອນໄຟ. ໂອ້ ເຮືອນໄຟ ສະບາຍດີ ສະບາຍດີ. ໂດຍ ສະບາຍດີ. ອໍ ມາເຈີກັນແລ້ວບາດນີ້ເນາະ ດົນແລ້ວ ກໍເຂົ້າມາ ຫາກໍມີແຮງໜ້ອຍໜຶ່ງ ຫາກໍອອກຈາກໂຮງພະຍາບານ. ໂອ້ ໄດ້ກິນຫຍັງ ເຮັດກິນຫຍັງມື້ນີ້? ໂອ້ ເອົາ ຊິໄດ້ກິນອັນນີ້ ຈັກແຫຼະ. ກຳລັງສັ່ງ ກຳລັງສັ່ງເພິ່ນວ່າ ບັດຊິເມືອກຽມກົບກຽມຂຽດໄວ້ເດີ ບັດບໍ່ໄດ້ຊ້ຳພີ່ນ້ອງເອີຍ ເມືອໂຮງໝໍກ່ອນຊ້ຳ. ໂອ້ຍ ຕາຍ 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 ບໍ່ຊິໄດ້ກົບໄດ້ຂຽດເມືອປ້ອນຕ້ອນພີ່ນ້ອງ. ແມ່ນຫຍັງອັນນະ ນອນຂໍເລາະຢູ່ຫັ້ນ? ໜູ. ໜູ? ໂດຍ. ໄອ້ຍະ ໜູຄືໃຫຍ່ແທ້ ກິນໄດ້ຊິເບິດ. ອໍ ໜູຫຍັງອັນນັ້ນ? ບໍ່ຮູ້. ເອົ້າ ຄືມີລູກມັນບໍ່ນະ? ປ້າ ເອົາຂຶ້ນເບິ່ງດູລູກມັນນະ. ອາໂກຍ ກິນໄດ້ຊິເບິດບາດນີ້ລູກມັນ ນ້ອຍໆໜຶ່ງເນາະອັນນີ້. ໂອ້ ເຮັດເຮືອນໄຟບາດນີ້ມັນລົມຫຼາຍ. ເອົ້າ ສະບາຍດີນ້ອງໄກ່ທອງ. ໂດຍ ສະບາຍ. ເປັນຈັ່ງໃດ ໄດ້ຮຽນໄດ້ບໍ່? ໂດຍ. ໄດ້ຮຽນຢູ່ເນາະ ເປັນໄດ້ເປັນລະບໍ່ ຫຼືຍັງ? ໂດຍ. ຫາກະເປັນກໍໄກ່ຂໍໄຂ່ວ່າຊັ້ນ. ໂອ້ ໄດ້ກະປູພ້ອມ. ໄປຂຸດບ່ອນເກົ່າຫັ້ນບໍ່ ຫຼືວ່າບ່ອນໃໝ່? ເຊັດໆ ປູ ວ້າ ເກືອບຕົກໃສ່ຫົວ ເກືອບຕົກໃສ່ຫົວກັນ. ໂອ້ ອຸ່ນເນາະ ມັນຢູ່ນີ້ເນາະ ຮ້ອນແລ້ວ ຈົນອຸ່ນຫຼືບໍ່ອຸ່ນ ຈົນຮ້ອນ. ແມ່ຫຳ ມັນໄຫຼເຊີຍ. ບັກຂາມ. ຮະ? ບັກຂາມ. ບັກຂາມ. ໄອ້ໂຢ ຂົ້ວບັກຂາມ ຂົ້ວໃນບັກຂາມ ແນວມັກໂຕນັ້ນ. ໂອ້ ໄດ້ແບບໃນບັກຂາມມາແຕ່ໃສຫຳ? ນຳມາລີ. ຊິປີ້ງເອົາບໍ່? ຮະ? ໃສ? ຂຽດ. ຂຽດບໍ່? ໂດຍ. ຢາກເຮັດໄດ້ກໍເຮັດເລີຍ ຈັດການເລີຍ. ກັບກົບ. ກັບກົບບໍ່? ໂດຍ. ກົບຕົ້ມ ກົບນີ້ ຂຽດນີ້ປີ້ງ ເຮັດໄດ້ກໍໄດ້. ເອົ້າ ປ້າ ໄດ້ບັກຂາມສະບາຍຫຼາຍແທ້ນີ້. ໂອ້ ຂົ້ວ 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 ດຽວຊິກິນນຳ. ໃນບັກຂາມນີ້ມັກເດ້. ເຈົ້າບໍ່ຢາກກິນປານ ບໍ່ ເຈົ້າຈັ່ງຂົ້ວ ເຈົ້າຈັ່ງຂົ້ວ ວ່າແລ້ວກ່ອນ ເຮັດກິນແລ້ວກ່ອນ. ຈັ່ງຂົ້ວ. ບໍ່ເປັນຫຍັງ ຂ້ອຍຊິເມືອຜັດເຜັດກິນກໍໄດ້. ເອົາກົບເມືອຜັດເຜັດ ຂ້ອຍຊິຜັດເຜັດ ຜັດ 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 ເມືອຜັດເຮືອນນັ້ນ ອ້າຍແກ້ວ ອ້າຍແກ້ວມີຜັກອີ່ຕູໄທ ມີຜັກ ໄອ້ກະເພົາແດງ ເຮືອນເອື້ອຍວັນພີ່ນ້ອງ ມີໃບກະເພົາແດງ ຊິເມືອຜັດຢູ່ພຸ້ນແຫຼະ. ໂອ້ ໜໍ່ໄມ້ຍັງຢູ່ເນາະ ໜໍ່ໄມ້ເນາະ. ຍັງ ໜໍ່ໄມ້ ຍັງມີເສີຍ ໜໍ່ໄມ້ນ້ຳໝອກ. ບັດມາຢູ່ນີ້ບັດຮ້ອນ ບາດຢູ່ນອກບັດເຢັນ ແນວໃດເດ ບາດນີ້ລະບົບ ປ່ຽນ ລະບົບອົບເອົ້າລະ. ໂອ້ ລະວັງເດີ ຫຍ້ານີ້ເດີ ດັງໄຟແຮງຫຼາຍບໍ່ໄດ້ເດ້. ໃຜຢືມໄປນະ ຫ້ວຍ ບໍ່ໄດ້ເດ້ ຄົນຢືມໄປຍັງໄຄແດ່ເດ້ ໄຟມັນຢືມໄປບາດດຽວລວບ ໄໝ້ເບິດເລີຍນຳມັນ ໄໝ້ຈວກ. ຈິກ ຫາໜ້ອຍ ຕົ້ມໃສ່ກັນ ແກງໃສ່ກັນເລີຍ. ອັນນີ້ຕົ້ມຫຍັງຊະໂຕນີ້? ຂຽດ. ເອົ້າ ອັນນີ້ຊິແກງຫຼືຕົ້ມຊະໂຕນີ້? ອັນນີ້ເຮັດໄດ້ນີ້? ໂອ້ໂຫ. ອັນນັ້ນເອົາໄວ້ບໍ່ ຫຼືຊິແກງຕົ້ມ? ຂາຍມຶງດູ ຂຽດນ້ອຍຫຼືຂຽດໃຫຍ່ນີ້? ຂຽດນ້ອຍ. ອໍ ຂຽດນ້ອຍບໍ່ໂຕນີ້? ມັນຄົນລະເກດກັນຊັ້ນນະ. ປາ ບັກພິກແດງໃຈວ່າຢູ່ ບໍ່ເຜັດບໍ່ອັນນີ້? ໂອ້ໂຫ ບໍ່ເຜັດ ບໍ່ເຜັດ ເຈົ້າກິນເຜັດໄດ້? ໃຫ້ມັນດູຫະ. ໄດ້ບໍ່? ນ້ຳມີແຕ່ບັກພິກຊ້ຳ ສົດເຂົ້າໄປແລ້ວລີ້ນລາກອອກມາເຮັດໄດ້ເດ້. ໃສ່ຜັກຫຼາຍໆ ຍັງບໍ່ເຜັດ ເຜັດຄືເກົ່າ. ແມ່ນຫຍັງໃນເປົານະ? ເກັບເອົາໂລດ ອັນນັ້ນ ຜັກ ຜັກບົວ ຜັກຫອມ. ເກັບເອົາ. ໃຫຍ່ແລ້ວບໍ່? ໃຫຍ່ແລ້ວເດ້. ຜັກກາດ. ມັນອອກແມ່ແຜ່ລູກເລີຍເນາະ. ໂດຍ ມັນແຕກແໜ່ ແຕກໜອງ ແຕກໃນມັນແຫຼະ ແຕກແໜງອອກ. ໄປຫາແຕ່ເຊົ້າພຸ້ນເນາະ ມາ. ເອົາອອກ ຢູ່ຫ້ວຍຫຼືຢູ່ຮູຄືເຮົາຂຸດນັ້ນ? ໂດຍ ຢູ່ປ່າ. ແລ້ວອັນນັ້ນທົ່ງນາຫັ້ນແຫຼະ. ໂອ້ ທົ່ງນາບໍ່ບາດນີ້? ແຕ່ເກົ່າຍັງວ່າຢູ່ປ່າຂຸດອັນຮູ ບາດນີ້ປ່ຽນໃໝ່ແລ້ວບໍ່ບາດນີ້? ປ່ຽນໃໝ່. ໂອ້ ມັນຢູ່ໄດ້ເບິດເນາະ ໃນໃສກະເນາະ ປ່າກະຢູ່ ໄຮ່ນາກະຢູ່. ຫຼາຍເນາະ ຢູ່ໃສກະຢູ່ເບິດ ອັນນີ້ຂຽດນີ້ ຢູ່ຕະຫຼາດແຮງຫຼາຍ ເຕັມອາຍະຢູ່. ນີ້ເຂົາວ່າຜະລຶກວ່າໃຫຍ່. ປາ ມັນກວ່າຂຽດນາຜູ້ບາດນີ້ ຂຽດຄາຄຳມັນຈັ່ງມາໃຫຍ່ແທ້. ຈົນຢາກ ປືດ ອັນເອີຍ. ປືດໃຫຍ່ບໍ່? ກວດປືດໃຫຍ່. ໂອ້ ຂຽດຄາຄຳປືດ ຂຽດຄາຄຳ ຂຽດຄາຄຳປືດ. ໂອ້ຍ ເວົ້າບໍ່ເປັນລະບາດນີ້. ຂຽດຄາຄຳປືດ ຂຽດຄາເຂົາ ນີ້ຈຸອັນນີ້ມັນນ້ອຍ ຈຸອັນນີ້ ນ້ອຍ ສົດ ໂຕນີ້ຫັ້ນໃຫຍ່ລື່ນກວ່າໝູ່. ແກງລະໄດ້ໂຕນ້ອຍ ໂຕໃຫຍ່ນີ້ມີແຕ່ຊິປີ້ງແລ້ວ ບັດໃຫຍ່ໂພດແລ້ວ. ໂຕແມ່ ໂອ້ ໂຕແມ່ບໍ່? ໂອ້ ເອົ້າ ໂຕຜູ້ຄືນ້ອຍເນາະ. ໂຕແມ່ແຫຼະອັນນີ້. ໂອ້ ໂຕແມ່ບັດໃຫຍ່ເນາະ ສ້າງເປັນ. ໂຕຜູ້ຫັ້ນນ້ອຍ. ໂຕຜູ້ນ້ອຍ ໂຕແມ່ໃຫຍ່ ຄັກໆ. ນີ້ແຫຼະພີ່ນ້ອງ ອາຫານບ້ານເຮົາ ອາຫານບ້ານນອກບ້ານນາ ແບບທຳມະຊາດ ກໍມີໄຂ່ມົດແດງແລ້ວຈັກໜ້ອຍເນາະ ທັງແຫຍ່ໄຂ່ມົດແດງແລ້ວບາດນີ້ ມັນຄົບຫົວຄົບຫູ. ອີ່ຫຼີເດ້ ໃສ່ໄຂ່ມົດແດງ. ບາດນີ້ກະປ້ອມບາດນີ້ເນາະ ກ້ອຍກະປ້ອມແລ້ວບາດນີ້ ເຄີຍບໍ່ຂ້ອງກະປ້ອມ? ເຄີຍ. ສະແດງວ່ານ້ອງປຸ້ຍນີ້ບໍ່ທຳມະດາເດ້ພີ່ນ້ອງ ຫາກິນເກັ່ງ. ແຕ່ຂ້ອຍຍັງໄລ່ໜູບໍ່ທັນ ມັນວິວໆໆ ໄລ່ໜູ ຂ້ອຍຄິດວ່າມັນຊິຄົບມືຂ້ອຍເດ້ ໄປຈັບຄໍມັນ ປາດໂທ້ ຢ້ານໝາກນາວແຕກເຍືອກ ຢ້ານແຂ້ວມັນໃສ່ມືຂາດ ໂຕ ໂຕ ບໍ່ໄດ້. ທຳໄມຂ້ອຍນີ້ກໍບໍ່ທັນແຫຼະ ມີແຕ່ໄມ້ຄ້ອນລະຕີເອົາ ຕີເອົາ ຄັນຊິຕີກໍໄດ້ ໄປໄລ່ຄົບເອົາ ໂອ້ຍ ແລ້ວ. ແຮງຄັກ ກະເປື່ອຍຄົບ. ລາວຊິຈັບມອນງູ ປາ ຂ້ອຍເຫັນໂຕມັນຂ້ອຍກໍຊິປົບແລ້ວ. ງູຫຍັງກໍຢ້ານ ງູສິງກໍຢ້ານ ງູຫຍັງກໍຢ້ານເບິດ. ສຸກແລ້ວບໍ່? ສຸກແລ້ວບາດ ແກງໂຕນີ້ຕໍ່ບາດນີ້ເນາະ. ໄປໄດ້ຖືກເລກຢູ່ບໍ່ ຫຼັງຈາກຂຶ້ນເຮືອນມື້ນະ? ບໍ່ ບໍ່ຖືກຊ້ຳ. ຖືກນີ້ຕິ ລູກຊາຍຂ້ອຍຫັ້ນແຫຼະຖືກ. ໂອ້ ລູກຊາຍເຈົ້າຖືກ. ລາວໃສ່ແບບໃດນະ? ໃສ່ 10,000 ກີບ ມັນຖືກ. ໂອ້ ຂ້ອຍຖືກຄ່ະ. ໄດ້ຫຼາຍເຕີບ. ເຈົ້າຄືບໍ່ຊື້ນຳລູກເຈົ້າແດ່? ເອົ້າ ຊິງ ມື້ນີ້ເລກຊິງ. ຮະ ລາວໄປເອົາມາແຕ່ໃສຊະ ອ້າຍເຈົ້ານະ? ຮະ ຝັນ. ຝັນບໍ່? ໂດຍ. ຫວາຍ ເລກຊິງກັບເລກເສືອ. ຊິໄດ້ໄປຫາເພິ່ນແລ້ວບາດນີ້. ເພິ່ນຖືກຈັກງວດແລ້ວ ປ້າແຕ້ມມາຢູ່ນີ້? ມີເງິນຈັກບໍ່ແຫຼະ ຊິໃຊ້ແຫຼະມາແລງ. ມື້ນີ້ແຫຼະເລກ. ຖາມລາວ ລາວຝັນຫຍັງແລງ? ບໍ່ ບໍ່ຢາກຖາມ. ລາວຝັນແລ້ວ ລາວບອກແລ້ວວ່າ ລາວບອກວ່າເລກຊິງກັບເລກເສືອ. ນັ້ນ ຈັດໄປພີ່ນ້ອງ ເອົາໂລດເດີ ໃຜມີເງິນໃຊ້ພໍຫອມປາກຫອມຄໍ. ຢ້ານແຕ່ບໍ່ມີເງິນໃຊ້ຫັ້ນແຫຼະ. ສ່ຳໃຊ້ສ່ຳເຮົາມີ ຢ່າໄປໃຊ້ຫຼາຍ. ມື້ໜ້າລາວຝັນບໍ່ ມື້ໜ້າກໍໄດ້? ລາວຝັນ. ລາວຄືບໍ່ບອກເຮົາວະ? ໄດ້ຊິບອກ. ອ້າຍຢູ່ໂຮງໝໍ. ແມ່ນລະ ລືມ ຂ້ອຍຢູ່ໂຮງໝໍ ຍັງຝັນຢູ່ທາງນັ້ນກໍໄດ້. ຂ້ອຍກໍຝັນຄືກັນ ຝັນໄປດົງໄປປ່າບໍ່ໄດ້ຂ້ອຍ ຢູ່ໂຮງໝໍ ຝັນໄປທົ່ວທີບທົ່ວແດນ. ບໍ່ຮູ້ວ່າເປັນຫຍັງໄດ້ລົມ. ອັນນັ້ນ ເຈົ້າເມືອກິນເຫຼົ້າ. ຫົວໃຈຜິວ ພີ່ ນຫົວໃຈຜິວ. ໂອ້ ບາດນີ້ຈີ່ກະປູບາດນີ້ເນາະ. ເອີຍ ໂຕນີ້ນະ ຈີ່ທາງເອິກມັນລະຫວາ ຈີ່ທາງເອິກມັນ ມັນຈັ່ງອັນນັ້ນ ມັນຈະບໍ່ໄໝ້. ຈີ່ທາງນັ້ນມັນໄໝ້ໄວເດ້ ໃຫ້ມັນສຸກທາງນີ້ນຳແດ່. ເອົາອອກ ເອົາບາດ ປ້າ ຂ້ອຍຈົນຮ້ອນແລ້ວບາດນີ້ ຢ່າໜາວແລ້ວບາດນີ້. ເມື່ອກີ້ນີ້ຂ້ອຍໜາວ ຂ້ອຍມາລິບເຂົ້າວ່າເລີຍອຸ່ນ ໄກ່ອຸ່ນ ບາດນີ້ຮ້ອນ ນ້ອງໄກ່ທອງເລີຍບາດ. ໂອ້ ເບິ່ງ ຍ່າງອອກກ່ອນບາດໜຶ່ງ. ເຢັນເລີຍບາດນີ້ ຈະໃຫ້ມັນອຸ່ນໂພດ. ຄັນໜາວແຮງໆ ມາຢູ່ຂີ້ໄຟນີ້ລຽບຮ້ອຍ ອຸ່ນ. ໂອ້ ມາເບິ່ງຜັກກ່ອນບາດນີ້. ປ້າ ບັກຍາວເລີຍບາດນີ້ ສ່ຳຫຼັກໄຟຟ້າແລ້ວ ສູງແລ້ວ. ໝາກຖົ່ວອີກ ສຸກແລ້ວ ສຸກແລ້ວ. ຍັງໂຕນັ້ນບາດນີ້ ໄປໄດ້ໝາກແຕງເຮົາ ເປັນໝາກເປັນໜ່ວຍແລ້ວບໍ່ ນ້ອງໄກ່ທອງ? ໂດຍ ໄປເບິ່ງໄປ ໄປໃສ? ໂອ້ ອາຍຂ້ອຍເດ້ ມັນເປັນໝາກແລ້ວ ໝາກແລ້ວລະຫວາ? ໃສ່ໝາກໄປແລ້ວບໍ່? ໂອ້ ເຮັດຫຍັງນະ? ສະບາຍດີ. ເອົາ ເປັນຫຍັງຫັ້ນນະ? ໄຫ້ບໍ່? ໄປໄດ້ນ້ອງມົກ? ຮະ? ເປັນຈັ່ງໃດ? ເພິ່ນບໍ່ສະບາຍບໍ່? ຄືຂີ້ມູກຍ້ອຍ. ພາກັນນັ່ງຫຍັງນະ? ນັ່ງຫຼິ້ນບໍ່? ເຮັດໃດ? ເປັນໃດ ຄົນນ້ອຍບໍ່ໄດ້ໄຂ້ບໍ່? ຄົນນ້ອຍບໍ່ໄດ້ໄຂ້ ເຊົາແລ້ວ. ເບິ່ງ ໃສຄົນນ້ອຍນະ? ອໍ ໂອ້ ອ້ວນເນາະ. ປ້າ ບໍ່ໄດ້ອ້ວນອີ່ຫຼີບັດນີ້ ໃຫຍ່ໄວອີ່ຫຼີ ແປັບດຽວໜຶ່ງ ໃຫຍ່ໄວ. ໂອ້ ໃຫຍ່ໄວ. ເປັນໃດນີ້ ທາງນີ້ເປັນຫວັດບໍ່? ຂີ້ມູກຍ້ອຍຢູ່ ເປັນຫວັດເນາະ. ກວດເດີ ກວດເດີ. ເອົາ ໄກ່ນ້ອຍໃຜນະ? ໄກ່ນ້ອຍມາໃສນີ້? ໂອ້ ໂອ້ ເພິ່ນບໍ່ສະບາຍບໍ່? ເປັນຈັ່ງໃດ? ສະບາຍ. ອໍ ເພິ່ນບໍ່ສະບາຍ ພີ່ນ້ອງເອີຍເນາະ. ມີແຕ່ຄົນໄຂ້ເນາະ ຄຸມື້ນີ້ເນາະ. ບ້ານຕາຫວາຍແຮ່ງສາມຄົນ ສີ່ຄົນແລ້ວຄົນຕາຍ. ເອີ ເຈົ້າກໍເລີຍມາພີ້ເລີຍ. ເອີ ບ້ານໃກ້ກັນບໍ່? ເອີ ເອື້ອຍນ້ອງກັນ ຂ້ອຍຢາກໄປ ບໍ່ມີເງິນ ເຮົາກໍຕິດ. ອັນນີ້ແຫຼະໄປປຶກສານຳລູກນຳຫຼານ. ເອີ ຂ້ອຍກໍ ອໍ ຫາແຕ່ເມືອແຕ່ບ່ອນ. ຢ່າເພິ່ງເມືອ ຢູ່ນີ້ກ່ອນ. ບໍ່ເພິ່ງເມືອກໍຢ່າ ຢູ່ນີ້ສັກພັກກ່ອນ ວິດປີໃໝ່ກ່ອນ. ຊ່ວງນີ້ຄົນຢາກ ໂອ້ ຢາກນັ້ນຫຼາຍເດ້ ຄົນ ຄົນມັນຫຼາຍ ຄົນຫຼາຍແລ້ວເດ້. ຫຼັງປີໃໝ່ ຊ່ວງປີໃໝ່ກີ້ນີ້. ແມ່ນ ເພື່ອເດີ ເພື່ອເດີ ແວ່ໝົດກອງ. ໂອ້ ພີ່ນ້ອງເອີຍ ເພິ່ນບໍ່ສະບາຍ. ນ້ອງໄອ ຊື່ໃຜກໍລືມເລີຍ ຄົນນ້ອຍນະ ສຸກເນາະ ນ້ອງສຸກເພິ່ນບໍ່ສະບາຍ ພີ່ນ້ອງເອີຍ. ມົກ ອີມົກອີສຸກ. ນີ້ກໍຖືກເລກກໍແລະກໍໄປອັນນັ້ນ. ອໍ ຖືກເທົ່າໃດ? ຖືກ 5000. ເອີ ເລກຫຍັງ? 5000 ກໍບົວນຳລາວສຸກນີ້ແຫຼະ ໝົດຢູ່ນີ້ແຫຼະ. ໃຄແນ່ເນາະ ໃຄແນ່ຍັງຖືກເລກ ບຸນຍັງມີຢູ່ນ້ອງສຸກ. ນີ້ແຫຼະກໍບອກໃຫ້ ອັນນີ້ບໍ່ເພິ່ນບອກນະ. ເອີ ດີໆ ສຸດຍອດ. ໂອ້ ຄົນນ້ອຍເພິ່ນບອກເລກ ເພິ່ນບອກວ່າແນວໃດນະ? ມັນບອກສ້າງແບບອັນນັ້ນເປົ່າເນີ້ຍ ອັງໂກະນີ້. ເອີ ພັນ ເອີ ພັນ ພໍ່ເຖົ້າເພິ່ນມາໃຫ້. ເອີ ພໍ່ເຖົ້າມາໃຫ້ ພໍ່ເຖົ້າໄປຢູ່ນຳນີ້. ໂອ້ ພໍ່ເຖົ້າມາຢູ່ ໃຫ້ຫຼານ ເຂົາໄປຢູ່ ໃຫ້ເລກ ລາວນ້ອງ ຜູກພັນແລ້ວໄປອັນນັ້ນ ບອກໄປ ໄປຮັບ ໄປຮັບພໍ່ເຖົ້າຫັ້ນແຫຼະ ສ້າງ ມາຢູ່ນຳຫຼານ. ເລີຍກໍໃສ່ລອງເບິ່ງ ໃສ່ກໍຖືກເສີຍ. ເລກຊ້າງບໍ່? ເອີ ເລກຊ້າງ. ໂອ້ ບອກເປັນໂຕເລີຍເນາະ ແບບບໍ່ບັງ ບໍ່ຫຍັງເລີຍ ບອກເປັນໂຕເລີຍ ບອກເປັນໂຕດີແລ້ວ ບອກໃສ່ແບບຕົງໆເລີຍນີ້ດີແລ້ວ ແບບ ມືດ ພໍດີມືດ ທີ່ຖືກເລກກໍໄປອັນນັ້ນ ອາຈານອັນນັ້ນ ອາຈານນະໂອໂກເອງ. ອາຈານແມ່ໄລ. ເອີ ອາຈານແມ່ໄລ ໄປສົ່ງ ໄປໃຫ້ເງິນພໍ່ເຖົ້າ ຢູ່ນຳອາຈານນີ້ ໃຫ້ພໍ່ເຖົ້າແສນໜຶ່ງ ເຄິ່ງ ຄົນລະເຄິ່ງ. ເອີ ແບ່ງຈ່າຍປັນກັນ ເອົາບຸນຄຸນ ໃຫ້ເພິ່ນນຳເນາະ. ເອີ ຈັກງວດແລ້ວຖືກນີ້ ເພິ່ນບອກນີ້ ຈັກເທື່ອແລ້ວເພິ່ນບອກ? ນີ້ຫວາ? ແມ່ນ ສອງເທື່ອແລ້ວ ສອງເທື່ອແລ້ວເນາະ. ໂອ້ ຕອນເລກຊິງກໍຖືກ ເພິ່ນບອກໂຕຄືກັນບໍ່ນະ? ບອກແບບໃດ? ເອີ ຕອນເລກຊິງມັນບອກອັນນັ້ນ ຕົວເລກ. ອໍ ບອກຕົວເລກເອົາ ຕົວເລກເອົາ. ດີໆໆ. ຕ່ນີ້ຊ່ວງນີ້ບໍ່ຈັກແລ້ວ ໝໍແລງຈັກຊິເລກຫຍັງແລ້ວ. ຈັກບໍ່ ໃບ້ເບິ່ງດູ. ແບບນັ້ນ ຈັກຊິເລກ ເພິ່ນບອກບໍ່ມື້ແລງນີ້? ໂດຍ. ໃຫ້ເພິ່ນບອກມື້ແລງເນາະ. ມື້ນີ້ເລກອອກ ຊື້ມື້ແລງຫຼືຊື້ມື້ອື່ນມື້ນີ້ ຮະ? ຊື້ມື້ແລງ. ຊື້ມື້ແລງ ຊື້ມື້ແລງ. ມື້ຄືນເຈົ້າຝັນຢູ່ບໍ່ແຫຼະ? ຝັນ. ໂອ້ ຝັນແລ້ວເນາະ. ໃບ້ໄດ້ຢູ່ບໍ່? ຊື້ເລກອັນນັ້ນ ເລກຄວາຍ. ຄວາຍບໍ່? ກັບ ລີງ. ຄວາຍກັບລີງ. ໂອ້ ນັ້ນແຫຼະ. ຄວາຍ ລີງ ເສືອເນາະ. ຊື້ລອງເບິ່ງ. ຂ້ອຍກໍຢອດໃສ່ເລັກນ້ອຍ ຂ້ອຍກໍໄດ້. ຂ້ອຍບໍ່ມີເງິນໃຫ້ພໍ່ເກັບ ບໍ່ຢາກຊື້. ດາວເອົານັ້ນແຫຼະ ບໍ່ໄດ້ຊື້ເງິນສົດ ດາວ. ດາວເອົາເນາະ. ດາວ ບໍ່ມີເງິນ ດາວ. ເງິນຖືກເລກຕອນນັ້ນໝົດລະ. ເງິນຖືກເລກກໍເບິດນຳ ຍັງເຫຼືອ 10,000 ກີບເລີຍຢູ່ນີ້. ເອົາ ມື້ແລງເອົາໃໝ່. ມື້ແລງຕັ້ງໃໝ່. ມື້ແລງຕັ້ງໃໝ່. ເອົາ ຂ້ອຍກໍຊິຕັ້ງເບິ່ງ ຊ່ວງນີ້ຂ້ອຍກໍກະເປົາແຫ້ງແລ້ວ ຊ່ວງປີໃໝ່ເມື່ອກີ້ກໍໄດ້ເບິດ. ມາເບິ່ງຜັກຫຍ້າ. ໂອ້ ພີ່ນ້ອງເອີຍ ບາດນີ້ເນາະ. ໂອ້ ແຕ່ໝາກຖົ່ວລາວຍາວແລ້ວ ພີ່ນ້ອງເອີຍ ບາດນີ້ເນາະ. ມາອາທິດປາຍບໍ່ໄດ້ຂຶ້ນມາ ບາດນີ້ແຕງກໍເລີ່ມຍາວຂຶ້ນແລ້ວ. ໂອ້ ລົມ ລົມ ລົມ. ແມ່ນຂີ້ຕະໄພບໍ່ນີ້ ກໍ ໂຕນີ້ກໍຂີ້ຕະໄພອີກ. ໂອ້ ປາດໂທ້ ບາດນີ້ແຮ່ງເຮັດຕະປູດຢູ່ ບາດນີ້ເຮັດນ້ອຍໆໜຶ່ງ ພໍດີລົມຕະຫວດເຂົ້າ. ໂຕລະໃຫຍ່ແດ່ໜ້ອຍໜຶ່ງ. ໂຕນີ້ຫ້ອງນ້ອງມົກ ເບິ່ງນີ້ ມົກ. ໄປເບິ່ງໄຂ່ໄກ່ກ່ອນ ມື້ນັ້ນຄືເຫັນບັກຫຼາຍໜຶ່ງ. ເບິ່ງລັກໄຂ່ໄກ່ນ້ອງໄກ່ທອງກ່ອນ ໃນໃສ ເບາະເບິດແລ້ວບໍ່? ເບິ່ງ ໃນໃສໄຂ່ໄກ່ນັ້ນ? ຂ້ອຍລັກເດີໜ່ວຍໜຶ່ງເດີ ຂ້ອຍຢາກໄປປີ້ງ ຂ້ອຍໄປຈີ່ກິນ. ໄອ້ ໂອ້ ມັນຟັກແລ້ວ ມັນຟັກແລ້ວ. ຫັ້ນເດ ຫັ້ນເດ ຟັກແລ້ວ ນີ້ໆ ໄປຢູ່ໃກ້ມັນ ມັນຕອດຫົວເດ້. ໂອ້ ໂຕ ຟັກແລ້ວ ຟັກແລ້ວ. ໄປໆ ອອກ ອອກ ດຽວມັນຮ້າຍ. ໂອ້ ໂຕນັ້ນກໍຟັກແລ້ວ ໂຕນີ້ກໍ ເຈົ້າຮອດ 20 ໜ່ວຍບໍ່ຈັກແມ່ໜຶ່ງເດ້. ໂຕ ຟັກເບິດແລ້ວ ຟັກເບິດແລ້ວ. ບໍ່ໄດ້ໝູເຈົ້າ ໃຫຍ່ແລ້ວບໍ່? ຕຸດໆໆໆ ຫາກິນໜໍ່ໄມ້ເສີຍ. ໝູກໍເລີ່ມໃຫຍ່ຂຶ້ນແລ້ວ. ຂ້ອຍໄປປີ້ງກ່ອນ. ຂາຍບໍ່? ບໍ່ຂາຍ. ຂໍຊື້ກໍບໍ່ຂາຍ ຂໍໄດ້ກໍບໍ່ໃຫ້. ລັກ ຊິລັກເອົາໄດ້ປະ? ຊິລັກເອົາ. ໂອ້ ທ່ານນີ້ຂົ້ວໄດ້ບັກຂາມແລ້ວບໍ່? ໂອເຄ ໂອເຄ ຈັດໄປ. ລໍກິນຢູ່. ປ້າ ກະປູໃໝ່ເບິດແລ້ວບໍ່ຈັກນະ. ຄືດຳຄືຫຼືຢູ່ ຂາວຄືຫຼືຢູ່. ຖ້າລໍກິນໄດ້ບັກຂາມພີ່ນ້ອງເອີຍ ນ້ອງພອນກຳລັງຂົ້ວຢູ່. ເອີຍ ກະສຸດເຢັກແລ້ວ ກິນໄດ້ບັກຂາມຍາມໜາວ. ຄັກແລ້ວ ຄັກແລ້ວພີ່ນ້ອງເອີຍເນາະ. ລໍຖ້າກິນໄດ້ບັກຂາມກ່ອນບາດນີ້. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ທາງບ່າວນ້ອຍກໍຂຶ້ນມາອັບເດດອັບໃນ ທາງເຮືອນຊານບ້ານຊ່ອງ ນ້ອງລິນດາ ກັນຍາ ນ້ອງໄກ່ທອງເພິ່ນພີ່ນ້ອງເອີຍ. ເພິ່ນເອົາໄປເອົາຂຽດ ເອົາຂຽດບໍ່? ເອົາຂຽດຢູ່ໃສ? ໂອເຄ ຈັກໜ້ອຍ ຈັກໜ້ອຍ. ຖ້າເພິ່ນວ່າໃຫ້ເອົາກົບບັກຂຽດພີ່ນ້ອງ ກິນອາຫານທຳມະຊາດກ່ອນເນາະ. ກະຊິພຸ້ນແຫຼະ ໄປຂົ້ວຢູ່ເຮືອນອ້າຍແກ້ວເບິ່ງກ່ອນພີ່ນ້ອງເນາະ. ນີ້ບໍ່? ໂວ້ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ໂອ້ ກົບຂຽດພີ່ນ້ອງເອີຍເນາະ. ເອົາເມືອຜັດ ເມືອຜັດເຜັດກິນ. ຂອບໃຈເດີ ຂອບໃຈ ຂອບໃຈ. ເອົາ ພີ່ນ້ອງເອີຍ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.